ສະຫວັນນະເຂດ ຍຶດອຸປະກອນນຳໃຊ້ລັກລອບຂຸດຄົ້ນແຮ່ຄຳຕົກຂ້ອນ ແລະ ຍຶດລົດ 21 ຄັນ, ເຮືອ 23 ລຳ ຢູ່ເມືອງເຊໂປນ ແລະ ເມືອງພິນ. ວັນທີ 24 ພຶດສະພາ 2026 ທ່ານ ບຸນໂຈມ ອຸບົນປະເສີດ ປະທານສະພາປະຊາຊົນແຂວງສະຫວັນນະເຂດ ພ້ອມດ້ວຍພາກສ່ວນກ່ຽວຂ້ອງຂັ້ນຕ່າງໆ ໄດ້ລົງເຄື່ອນໄຫວຕິດຕາມກວດກາເບິ່ງພາຫະນະ ແລະ ອຸປະກອນເຄື່ອງມືຕ່າງໆ, ເຊິ່ງເຈົ້າໜ້າທີ່ສາມາດຍຶດໄດ້ຈາກກຸ່ມຄົນບໍ່ດີ ທີ່ລັກລອບຂຸດຄົ້ນຄຳຕົກຂ້ອນແບບຜິດກົດໝາຍ ຕາມສາຍເຊ ແລະ ຫ້ວຍຕ່າງໆ ໃນເຂດເມືອງພິນ ແລະ ເມືອງເຊໂປນ. ຈາກການລົງກວດກາ ແລະ ມ້າງຄະດີຢູ່ບັນດາຈຸດເປົ້າໝາຍໃນເຂດເມືອງເຊໂປນ ແລະ ເມືອງພິນ, ເຈົ້າໜ້າທີ່ວິຊາສະເພາະສາມາດຍຶດເຄື່ອງຂອງກາງຄະດີທີ່ນຳໃຊ້ເຂົ້າໃນການກະທຳຜິດທັງໝົດປະກອບມີ ລົດຈົກ 13 ຄັນ, ລົດບັນທຸກ 10 ລໍ້ 1 ຄັນ, ລົດກະບະສີ່ປະຕູ 3 ຄັນ, ລົດຈັກ 1 ຄັນ, ເຮືອພ້ອມເຄື່ອງຈັກ 9 ລຳ, ເຮືອບັກ ແລະ ເຮືອດູດຊາຍຂະໜາດໃຫຍ່ 1 ລຳ, ຂະໜາດນ້ອຍ 1 ລຳ ແລະ ແບບປະດິດລາວ 10 ກວ່າລຳ, ເຮືອເຫຼັກ ແລະ ເຮືອຕິດເຄື່ອງຈັກອີກ 11 ລຳ, ຕະແກງເຫຼັກ 15 ອັນ ຫຼື 15 ຊຸດ, ຜ້າພົມ ແລະ ລາງຮ່ອນຄຳ, ຫົວບົດຫີນ 1 ຫົວ, ອ່າງເຫຼັກ 17 ອ່າງ, ຖັງນ້ອຍ 15 ໜ່ວຍ, ຖັງຢາງ 1,000 ລິດ 3 ຖັງ. ສ່ວນແຮ່ທີ່ຍຶດໄດ້ມີ ຫີນຂຽວ 28 ໂຕນ ແລະ ນ້ຳບານ 1.2 ກິໂລກຣາມ, ຈັກປັ່ນໄຟ ຫຼື ຕູ້ປັ່ນໄຟ 9 ເຄື່ອງ, ຈັກດູດນ້ຳ 13 ເຄື່ອງ ພ້ອມຫົວໂປ້ມ, ຂໍ້ຕໍ່ 6 ຫົວ, ຈັກສະຕິນເຄື່ອງຈັກ 4 ສູບ, ຈັກພາວເວີ, ໄດສະຕາດ, ໄດຊາກ, ກ່ອງອາກາດ ແລະ ທໍ່ນ້ຳຢາງ ຫຼືວ່າສາຍນ້ຳອີກ 3 ກໍ, ຕູ້ແຊ່ເຢັນ 2 ໜ່ວຍ, ຕູ້ເຊບ 1 ຕູ້, ຫີບເຫຼັກ 1 ຫີບ, ຕູ້ຄອນເທນເນີ 3 ຕູ້, ຕູ້ເກັບອຸປະກອນ ແລະ ຕູ້ພັກເຊົາ, ພ້ອມອຸປະກອນເຕັກນິກອື່ນໆ, ກ້ອງວົງຈອນປິດ, ຕູ້ຈອດ, ໂຄມໄຟ, ບັ້ງອົກຊີ, ເຕົາແກັສ ແລະ ນ້ຳມັນກາຊວນ 6 ຖັງເຕັມ, ພ້ອມທັງນ້ຳມັນ 200 ລິດ 1 ຖັງ, ໜັງສືຜ່ານແດນຂອງຄົນຫວຽດນາມຈຳນວນ 16 ຫົວ ແລະ ໂທລະສັບມືຖື 10 ໜ່ວຍ. ສ່ວນຂອງກາງປະເພດໄມ້, ພົບເຫັນໄມ້ຢູ່ວົງເຂດປ່າສະຫງວນແຫ່ງຊາດ ຫ່າງຈາກຈຸດຂຸດຄຳ 5 ກິໂລແມັດ, ເປັນໄມ້ຍາງ 35 ທ່ອນ, ບໍລິມາດ 46,213 ແມັດກ້ອນ ແລະ ໄມ້ຮາວ 1 ຕັບ, ບໍລິມາດ 1,100 ແມັດກ້ອນ. ປັດຈຸບັນ, ເຄື່ອງຂອງກາງຄະດີ ແລະ ພາຫະນະທັງໝົດທີ່ຍຶດມາໄດ້ນັ້ນ ແມ່ນໄດ້ຖືກແຍກໄປເກັບຮັກສາ ແລະ ຄຸ້ມກັນໄວ້ຢ່າງປອດໄພຢູ່ສີ່ຈຸດຄື ກອງບັນຊາການປ້ອງກັນຄວາມສະຫງົບເມືອງເຊໂປນເປັນຈຸດຫຼັກ, ຄ້າຍຄຸມຂັງພາກໃຕ້ແກ້ງຄັນ, ກອງບັນຊາການປ້ອງກັນປະເທດເມືອງພິນ ແລະ ບາງສ່ວນແມ່ນຍັງຖືກຄຸ້ມກັນ ແລະ ຮັກສາໄວ້ຊົ່ວຄາວຢູ່ສະຖານທີ່ພາກສະໜາມ.